ອັນນີ້ເປັນດວງທີ່ວ່າເຮົາລ້ຽງມາດົນເນາະ ມັນເຂົ້າຟັກເນາະ. ນີ້ມັນຈະມີບາງໂຕລະນະ ມັນເຂົ້າຟັກນະ. ນີ້ຍັງເຫັນຕົວດວງຢູ່ ເຂົ້າໄປ ມັນເຂົ້າຟັກຮຽບຮ້ອຍແລ້ວເນາະ. ນີ້ຈະແຍກທີ່ເຂົ້າຟັກແລ້ວ ກໍຍັງບໍ່ທັນເຂົ້າຟັກ ແລ້ວມາໃຫ້ມັນເຂົ້າຟັກ ສອງສາມເນາະ ແຕກຕ່າງອອກໄປ. ໂຕນີ້ມັນຄ່ອນຂ້າງທີ່ຈະເຂົ້າຟັກແນ່ນອນ ແລ້ວກໍເອົາເຂົ້າອີກຊາມໜຶ່ງ ແລ້ວກໍອີກຊາມໜຶ່ງທີ່ວ່າຍັງບໍ່ໄດ້ເຂົ້າຟັກ ກໍແຍກໄປອີກຊາມໜຶ່ງເນາະ. ໂຕນີ້ມັນເຂົ້າຟັກຮຽບຮ້ອຍແລ້ວເນາະ ກໍເອົາມາໃສ່ເລີຍເນາະ ມາໃສ່ໃນອັນນີ້. ເຮົາກຽມອັນນີ້ຮອງພື້ນໃຫ້ມັນໜ້ອຍໜຶ່ງ ແລ້ວກໍ ຕົວນີ້ມາເລີຍເນາະ. ເທລົງໄປເລີຍ ເພາະວ່າຕົວນີ້ມັນເຂົ້າຟັກລະ. ເທລົງແບບນີ້ໄປເລີຍ ແບບນີ້ກໍໄດ້ເນາະ ເພາະວ່າອັນນີ້ມັນເຂົ້າຟັກລະ ແກ່ລະ. ແລ້ວກໍເອົາໝາກກ້ວຍເນາະ ນີ້ ໝາກກ້ວຍ ຕົວນີ້ມັນຕົວນ້ອຍມັນເນາະ ເຂົ້າຟັກບໍ່ໄດ້ ເອົາກ້ວຍປະໃຫ້ມັນ. ຈາກນັ້ນກໍເອົາເປືອກພ້າວທັບ ທັບໄວ້ຂ້າງເທິງ. ແບບນີ້ເນາະ. ຮຽບຮ້ອຍ ຝາມາປິດໄວ້ເນາະ ກໍປະໄວ້ສັກໄລຍະໜຶ່ງ ມັນອອກມາກໍໄປເກັບເປັນພໍ່ພັນແມ່ພັນໄດ້ເລີຍເນາະ.